ກະຊວງສຶກສາທິການ ແລະ ກິລາ ເປີດການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ສົກຮຽນ 2024-2025 ຢ່າງເປັນທາງການ. ໃນວັນທີ 8 ເມສາ 2025 ທີ່ນະຄອນຫຼວງວຽງຈັນ, ກະຊວງສຶກສາທິການ ແລະ ກິລາ ຈັດພິທີເປີດການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາສົກຮຽນ 2024-2025 ໂດຍເປັນກຽດເຂົ້າຮ່ວມຂອງທ່ານ ຮອງສາດສະດາຈານ ປະລິນຍາເອກ ພຸດ ສີມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ທ່ານບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ແລະ ທ່ານ ໂພໄຊ ໄຊຍະສອນ ລັດຖະມົນຕີກະຊວງພະລັງງານ ແລະ ບໍ່ແຮ່, ມີຮອງລັດຖະມົນຕີ, ຫົວໜ້າ, ຮອງຫົວໜ້າກົມ, ພະແນກ, ຄະນະບໍດີ, ສະມາຄົມການສຶກສາພາກເອກະຊົນ, ຂະແໜງການ, ຄູອາຈານ, ນ້ອງນັກຮຽນ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ທ່ານນາງ ນວມຄຳ ຈັນທະບູລີ ວ່າການແທນຫົວໜ້າກົມສາມັນສຶກສາ ກະຊວງສຶກສາທິການ ແລະ ກິລາ ໃຫ້ຮູ້ວ່າ ການສອບເສັງແຂ່ງຂັນນັກຮຽນເກັ່ງລະດັບຊາດ ຊັ້ນມັດທະຍົມສຶກສາ ເປັນກິດຈະກຳບຸລິມະສິດທີ່ມີຄວາມສຳຄັນ ແລະ ໄດ້ຈັດຕັ້ງປະຕິບັດທຸກສົກຮຽນ ໂດຍມີຈຸດປະສົງເພື່ອວັດ ແລະ ປະເມີນຜົນສຳເລັດດ້ານການສິດສອນຂອງຄູ ແລະ ຜົນການຮຽນຂອງນັກຮຽນ, ເພື່ອສ້າງໂອກາດໃຫ້ນັກຮຽນໄດ້ສະແດງອອກດ້ານຄວາມຮູ້, ຄວາມສາມາດ, ພອນສະຫວັນ ແລະ ຫົວຄິດປະດິດສ້າງຂອງຕົນເອງ, ເພື່ອສົ່ງເສີມ ແລະ ຊຸກຍູ້ຂະບວນການສອນດີຮຽນເກັ່ງ ຢູ່ໃນໂຮງຮຽນມັດທະຍົມໃນຂອບເຂດທົ່ວປະເທດ ໃຫ້ມີລັກສະນະແຂ່ງຂັນ ແລະ ມີຄຸນນະພາບ, ເພື່ອໃຫ້ຕົວແທນນັກຮຽນເກັ່ງໃນທົ່ວປະເທດໄດ້ມີໂອກາດແລກປ່ຽນປະສົບການ, ໄດ້ຮຽນຮູ້ສິ່ງໃໝ່, ໄດ້ຮຽນຮູ້ຄວາມອົດທົນ ແລະ ຮູ້ບຸກບືນໃນການແຂ່ງຂັນຮຽນ, ເພື່ອໃຫ້ນັກຮຽນໄດ້ຮັບສິ່ງຈູງໃຈ, ໄດ້ຮັບການຍ້ອງຍໍ ແລະ ນັກຮຽນທີ່ສອບເສັງໄດ້ຊະນະເລີດ ອັນດັບທີ 1, ອັນດັບທີ 2 ແລະ ອັນດັບທີ 3 ແຕ່ລະວິຊາ ຈະໄດ້ຮັບທຶນການສຶກສາເພື່ອໄປຮຽນຕໍ່ໃນວິຊາທີ່ຕົນເອງມັກ, ເພື່ອຄັດເລືອກ ແລະ ສົ່ງເສີມນັກຮຽນເກັ່ງທີ່ມີພອນສະຫວັນໃນແຕ່ລະວິຊາເປັນຕົວແທນຂອງຊາດ ເຂົ້າຮ່ວມການແຂ່ງຂັນລະດັບພາກພື້ນ ແລະ ສາກົນ, ທັງເພື່ອສ້າງໂອກາດໃຫ້ຜູ້ນຳພາ ແລະ ນັກສອບເສັງຈາກທົ່ວປະເທດໄດ້ແລກປ່ຽນ ແລະ ຖອດຖອນບົດຮຽນຮ່ວມກັນ. ສຳລັບສົກຮຽນ 2024-2025 ແມ່ນຄັດເລືອກເອົານັກຮຽນມັດທະຍົມສຶກສາ ຜູ້ທີ່ສອບເສັງໄດ້ອັນດັບທີ 1 ແລະ ອັນດັບທີ 2 ລະດັບແຂວງ ເຂົ້າຮ່ວມການສອບເສັງລະດັບຊາດຄັ້ງນີ້ມີຈຳນວນ 228 ຄົນ, ຍິງ 162 ຄົນ, ໃນນັ້ນຊັ້ນມັດທະຍົມສຶກສາຕອນຕົ້ນ ຫຼື ມ.4 ຈຳນວນ 144 ຄົນ, ຍິງ 92 ຄົນ ແລະ ຊັ້ນມັດທະຍົມສຶກສາຕອນປາຍ ຫຼື ມ.7 ຈຳນວນ 144 ຄົນ, ຍິງ 52 ຄົນ, ໃນນັ້ນສາມະເນນຫ້າອົງ, ພະໜຶ່ງອົງ, ກວມເອົາ 22 ຊົນເຜົ່າ, ສີ່ກຸ່ມພາສາ, ໂດຍສອບເສັງສີ່ວິຊາຄື ວິຊາຄະນິດສາດ, ພາສາລາວວັນນະຄະດີ, ຟີຊິກສາດ ແລະ ວິຊາເຄມີສາດ. ນອກຈາກນີ້ຍັງໄດ້ຈັດໃຫ້ມີການແຂ່ງຂັນຖາມຕອບວິທະຍາສາດເປັນເວລາ 1 ວັນ ແລະ ຍັງໄດ້ນຳພາຕົວແທນນັກຮຽນເກັ່ງໄປທັດສະນະສຶກສາທີ່ຫໍພິພິທະພັນປະຫວັດສາດ ແລະ ວິທະຍາໄລເຕັກນິກການລົດໄຟນຳອີກ. ໂອກາດນີ້, ທ່ານບັນດິດສາດສະດາຈານ ບໍ່ວຽງຄຳ ວົງດາລາ ແລະ ທ່ານ ໂພໄຊ ໄຊຍະສອນ ໄດ້ມີຄຳເຫັນໂອ້ລົມຕໍ່ນ້ອງນັກຮຽນ, ເຊິ່ງການສອບເສັງນັກຮຽນເກັ່ງ ນັບວ່າເປັນເວທີທົດສອບຄວາມຮູ້ຄວາມສາມາດຂອງຄູ ແລະ ນັກຮຽນ, ພ້ອມທັງເນັ້ນໃຫ້ນັກຮຽນໃຫ້ມີຄວາມມຸ່ງຫວັງໃນອະນາຄົດ, ເພີ່ມທັກສະທາງດ້ານເຕັກໂນໂລຊີ, ຟີຊິກ, ເຕັກໂນໂລຊີຊີວະພາບ, ໃຫ້ມີຄວາມຮູ້ຄວາມສາມາດ, ມີຄວາມຮັບຜິດຊອບຕໍ່ປະເທດຊາດ, ຮັກປະເທດຊາດ, ພ້ອມກັນສຶກສາຮ່ຳຮຽນ, ສ້າງ ແລະ ສຶກສາອົບຮົມຄວາມສາມາດຂອງຕົນ ເພື່ອພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ. ໂອກາດດຽວກັນ, ທ່ານຮອງສາດສະດາຈານ ປະລິນຍາເອກ ພຸດ ສີມາລາວົງ ກ່າວວ່າ ການສອບເສັງໃນສົກຮຽນນີ້ ນັບວ່າເປັນສົກຮຽນທີ່ພິເສດ ທີ່ລັດຖະມົນຕີທັງສອງກະຊວງໄດ້ໃຫ້ການໂອ້ລົມ, ພ້ອມທັງເນັ້ນໃຫ້ຄະນະກຳມະການ, ອະນຸກຳມະການທຸກຝ່າຍ ຕ້ອງຍົກສູງການປະຕິບັດໜ້າທີ່ດ້ວຍຄວາມຮັບຜິດຊອບສູງ, ຍຸຕິທຳ, ໂປ່ງໃສ ແລະ ສາມາດກວດສອບໄດ້. ສ່ວນຄູນຳພານັກຮຽນໃຫ້ມີຄວາມຮັບຜິດຊອບໃນການຊີ້ນຳນຳພານັກຮຽນຂອງຕົນ, ປະຕິບັດລະບຽບການຕ່າງໆຢ່າງເຂັ້ມງວດ, ຮັກສາຄວາມປອດໄພ, ການໄປການມາ. ນອກຈາກນັ້ນກໍຕ້ອງເອົາໃຈໃສ່ເກັບກຳຮູບແບບການຈັດກິດຈະກຳຕ່າງໆ ກ່ຽວກັບການສອບເສັງແຂ່ງຂັນ ແລະ ຖອດຖອນບົດຮຽນດ້ານດີ ເພື່ອນຳໄປຈັດຕັ້ງຜັນຂະຫຍາຍເຂົ້າໃນຂົງເຂດທີ່ຕົນຮັບຜິດຊອບ. ສຳລັບນັກສອບເສັງແຂ່ງຂັນ ຕ້ອງຊື່ສັດ, ປະຕິບັດຕາມກົດລະບຽບຂອງການສອບເສັງຢ່າງເຂັ້ມງວດ, ມີສະມາທິ ແລະ ຈົດຈ່ອຕໍ່ຄຳຖາມໃນການສອບເສັງ, ສ້າງຄວາມຮັກແພງສາມັກຄີກັບໝູ່ເພື່ອນທີ່ເປັນນັກສອບເສັງດ້ວຍກັນ. ເວລາໄປທັດສະນະສຶກສາ ກໍຕ້ອງຈົດຈຳ, ຮຽນຮູ້ບົດຮຽນຕ່າງໆ ເພື່ອນຳໄປບອກເລົ່າໃຫ້ໝູ່ເພື່ອນພີ່ນ້ອງໃນທ້ອງຖິ່ນຂອງຕົນ. ໂອກາດນີ້, ທ່ານ ໂພໄຊ ໄຊຍະສອນ ຕາງໜ້າກະຊວງພະລັງງານ ແລະ ບໍ່ແຮ່ ແລະ ໃນນາມສ່ວນຕົວ ໄດ້ໃຫ້ການສະໜັບສະໜູນຈຳນວນ 1 ຕື້ກີບ ເພື່ອປະກອບສ່ວນເຂົ້າໃນການສອບເສັງຄັ້ງນີ້ ແລະ ເພື່ອເປັນການສະແດງຄວາມຮູ້ບຸນຄຸນ, ທາງກະຊວງສຶກສາທິການ ແລະ ກິລາ ກໍໄດ້ມອບໃບກຽດຕິຄຸນໃຫ້ແກ່ກະຊວງພະລັງງານ ແລະ ບໍ່ແຮ່ອີກດ້ວຍ.